ຈາກລີຟາມເນາະ ອັນນີ້ແມ່ນຕູ້ຟັກໄຂ່ນົກກະຈອກເທດລຸ້ນ 48 ໜ່ວຍເຈົ້າເນາະ ມາເອົາ ເຊິ່ງທາງອັນນັ້ນເພິ່ນແມ່ນລະ ໂຕເກົ່າເລີຍເຈົ້າ ເລກບັນຊີເກົ່າ. ໂຕນີ້ກໍຈະເປັນ 48 ເນາະເຈົ້າ ແລ້ວທາງເອື້ອຍເພິ່ນເອົາທາງຕູ້ເກີດນຳເຈົ້າເນາະ. ຕູ້ຟັກໄຂ່ນີ້ນົກກະຈອກເທດນີ້ ສຳລັບອາລີຟາມແນະນຳໃຫ້ມີຕູ້ເກີດອັນໜຶ່ງເດີເຈົ້າເດີ ເພາະວ່າມັນບໍ່ຄືເປັດໄກ່ເກີດມາເຈົ້າ ເປັດໄກ່ເກີດມານີ້ຈະຍ່າງທ່ຽງເລີຍ ແຕ່ນົກກະຈອກເທດນີ້ຈະເຊເຈົ້າເນາະ ຄ້າຍໆຄືຄົນເມົາເຫຼົ້ານີ້ລະ ບາງເທື່ອຕ້ອງໃຊ້ເວລາເປັນທິດໜຶ່ງເພື່ອເພິ່ນຊິຍ່າງທ່ຽງເຈົ້າ ຍ່າງເຊຫັ້ນເຊນີ້ເຈົ້າເນາະ. ຂາປັນຍາອ່ອນ ຂໍ້ເສຍຂອງນົກກະຈອກເທດຄືຂາເດີເຈົ້າເດີ ຖ້າຫາກເຮົາຮັກສາໄດ້ກໍຖືວ່າດີ. ສຳລັບຕູ້ເກີດນະ ມັນຈະເປັນບລັອກ ເວລາເກີດມາເລີ່ມອັນນັ້ນໃກ້ຊິເກີດເຈົ້າ ເຮົາໄປໃສ່ບລັອກຫັ້ນ ມັນຈະຢູ່ກັບບລັອກເຈົ້າ ມັນຈະບໍ່ເຄື່ອນຍ້າຍໄປຫັ້ນມານີ້ເຈົ້າ ມັນຈະຮັກສາຂາມັນໄດ້ດີຫຼາຍເຈົ້າເນາະ. ເສຍໂຕໜຶ່ງກະໂຕ 3 ລ້ານເນາະ ທີ່ເຂົາຂາຍກັນຢູ່ປັດຈຸບັນນີ້ເຈົ້າ ອາຍຸປະມານເດືອນໜຶ່ງເດືອນປາຍໜ້ອຍໜຶ່ງ 3 ລ້ານເຈົ້າເນາະ. ສະນັ້ນເຮົາຮັກສາຂາໄວ້ດີທີ່ສຸດ ເສຍສອງໂຕສາມໂຕຈັ່ງຊີ້ເນາະ ປີໜຶ່ງເສຍສີ່ຫ້າໂຕ ກໍຖືວ່າເປັນເງິນຫຼາຍສິບລ້ານເນາະເຈົ້າເນາະ ເປັນເງິນ 10 ກວ່າລ້ານ ກໍໜ້າເສຍດາຍເຈົ້າ. ສະນັ້ນຮັກສາໄວ້ດີທີ່ສຸດເຈົ້າ.